ສຸກສະບາຍດີພໍ່ແມ່ພີ່ນ້ອງເບິດສູ່ໝ່ອງສູ່ບ່ອນເນາະ, ບໍ່ວ່າຝັ່ງລາວຝັ່ງໄທ ຕ່າງປະເທດ USA ທີ່ເຂົ້າມາຮັບເບິ່ງຮັບຊົມຊ່ອງສາວໂບ Channel ເນາະພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງສາວໂບ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ມື້ນີ້ສາວໂບກໍພາພໍ່ແມ່ພີ່ນ້ອງອອກໄຮ່ອອກນາພີ່ນ້ອງຈ໋າ. ມື້ນີ້ມີໂອກາດໄດ້ອອກນາມາຖ່າຍຣີວິວເຂົ້າໃນນາຫວ່ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ປີນີ້ສາວໂບກໍສະບາຍພີ່ນ້ອງ ບໍ່ໄດ້ດຳນາປີນີ້. ສາວໝວຍຫວ່ານເບິດສອງຖົງເລີຍ. ເປັນຫຍັງສາວໂບຈັ່ງເຮັດນາຫວ່ານ? ກໍຍ້ອນວ່າມັນຍາກເນາະພີ່ນ້ອງ ໃນຄອບຄົວສາວໂບກະ ຕອນນີ້ກະນ້ອງຊາຍກະໄປໄທ ກະເຫຼືອແຕ່ເຂີຍລາວ ສາວໝວຍ ສາວໂບ ແລ້ວກະລູກເນາະ. ຍາກ ແລ້ວກະເຮັດນາຫວ່ານປີນີ້ພີ່ນ້ອງເອີຍ ຫວ່ານຈົນເບິດເລີຍສອງຖົງ. ຕອນນີ້ເຂົ້າກໍກຳລັງເປັນຕົ້ນງາມເນາະພີ່ນ້ອງ. ໂອ້ ສາວໂບກໍບໍ່ໄດ້ມາຈັກເທື່ອພີ່ນ້ອງ, ສາວໂບເຮົາກໍມາມື້ນີ້ ກໍບໍ່ຄິດວ່າເຂົ້າຊິງາມປານນີ້ເນາະພີ່ນ້ອງ. ອອກແຕກກົກແຕກກໍໃຫຍ່ເລີຍເນາະພີ່ນ້ອງ. ກຳລັງຂຽວ ນ້ຳກະຫຼາຍຢູ່ເນາະພີ່ນ້ອງ. ກະນາເຂົາເຈົ້າເປັ່ງມາໃສ່ນຳ ມັນກໍເລີຍຫຼາຍແດ່ ນ້ຳກໍດີ. ປົກກະຕິກໍຄືຊິບໍ່ຫຼາຍສ່ຳນີ້ເນາະພີ່ນ້ອງ. ເຂົ້າກໍຂຽວ ບໍ່ຖີ່ບໍ່ຫ່າງ ພໍດີງາມ ສາວໂບວ່າ. ບາດມັນຂຶ້ນກໍຄືຊິໂອເຄ ກຳລັງແຕກກົກແຕກກໍ. ໂອ້ຍ ອອກມາໄຮ່ມານາແລ້ວກະເຫັນເຂົ້າເຫັນນ້ຳ ກໍຄືຍາມໄຮ່ຍາມນາແດ່ເນາະພີ່ນ້ອງ. ປົກກະຕິສາວໂບກໍຢູ່ແຕ່ເຮືອນ ຢູ່ແຕ່ບ້ານເອົາຫຼານພີ່ນ້ອງ, ບໍ່ໄດ້ໄປທາງໃດ ກໍບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ກໍຂໍໂທດຂໍອະໄພເນາະພີ່ນ້ອງ. ຕອນຫວ່ານ ຕອນເຮັດ ຫວ່ານເຂົ້າໃໝ່ໆ ສາວໂບກໍບໍ່ໄດ້ຖ່າຍຄລິບຈັກຄລິບເລີຍພີ່ນ້ອງເອີຍ, ເພາະວ່າສາວໂບບໍ່ໄດ້ມາໃກ້ໄຮ່ໃກ້ນາເລີຍ, ຄາເອົາແຕ່ຫຼານ, ມີແຕ່ເຂົາອອກໄຮ່ອອກນາ, ມີແຕ່ນ້ອງສາວກັບນ້ອງເຂີຍ. ມື້ນີ້ຖືໂອກາດມາຖ່າຍໃຫ້ເບິ່ງເລີຍເນາະພີ່ນ້ອງ. ນ້ຳກໍຢາກຫຼາຍໜ້ອຍໜຶ່ງ. ໄປເບິ່ງໄປຊົມ. ອັນນີ້ນາທົ່ງແລກເດີພີ່ນ້ອງ, ທົ່ງພາກຫ້ວຍ. ເບິ່ງ ເປັນກົກເປັນກໍງາມບໍ່ພີ່ນ້ອງ? ກຳລັງງາມເນາະພີ່ນ້ອງເນາະ. ແຕ່ວ່າມາເວົ້າເລື່ອງປຸຍໃສ່ນາພີ່ນ້ອງເອີຍ, ປຸຍໃສ່ນາປີນີ້ ໂອ້ຍ ອັດຕະຄັດແຮງພີ່ນ້ອງເອີຍ. ສອບໜຶ່ງ 1500 1600 ໂພດພີ່ນ້ອງເອີຍ. ບໍ່ໄດ້ຈ້າງຄົນດຳນາ ແຕ່ປີນີ້ໜັກຄ່າປຸຍ ໜັກຄ່າປຸຍ ຄ່ານ້ຳມັນແພງພີ່ນ້ອງ. ຄັນວ່າອາໄສເຂົ້າໃນເລົ້ານີ້ ຂາຍກໍບໍ່ພໍປານໃດດອກພີ່ນ້ອງ. ເຂົ້ານະບໍ່ໄດ້ເປັນລາຄາ, ເຂົ້າລາຄາ 8-9 ບາດ ຍັງບໍ່ຂຶ້ນລາຄາຄືເກົ່າ. ຂຶ້ນລາຄາແຕ່ອັນທອງກັບປຸຍກັບນ້ຳມັນພີ່ນ້ອງ. ເບິ່ງທາງອອກນາສາວໂບລຸຍນ້ຳລຸຍນີ້ພີ່ນ້ອງເອີຍ. ສາວໂບບໍ່ໄດ້ຖ່າຍທາງລົງຫ້ວຍໃຫ້ເບິ່ງເນາະ. ອັນນີ້ຫຼັງຈາກມາຈາກຫ້ວຍເດ້ພີ່ນ້ອງ, ທາງໄປນາ. ໄປພີ່ນ້ອງ ໄປເບິ່ງຫົນທາງ ຫົນທາງອັນ ອີ່ຫຍັງເຂົາເອີ້ນນະ ວິບາກ ຫົນທາງວິບາກ. ມາເຫັນຕົ້ນໝາກຄໍ້ພີ່ນ້ອງ ເບິ່ງຕົ້ນໝາກຄໍ້ ຕົ້ນບັກໃຫຍ່ແຄມທາງ. ສາວໂບກໍຜ່ານບໍ່ໄດ້ ເບກທັນທີພີ່ນ້ອງເອີຍ. ເກັບໝາກຄໍ້ກິນກ່ອນ ຈັ່ງເດີນທາງຕໍ່ເນາະພີ່ນ້ອງ. ເບິ່ງໝາກຄໍ້ກະດົກໆ ພີ່ນ້ອງເອີຍ ຍັບຍ່າງ. ໂອ້ຍ ເວົ້າວ່າແປດສອງຫົນພີ່ນ້ອງເອີຍ, ໝາກຄໍ້ພັດເປັນໜ່ວຍໃຫຍ່ເລີຍ. ມັນລະບໍ່ໄດ້ຫົນນຳຄົນຈັກດີ້ເນາະພີ່ນ້ອງ. ໝາກໄມ້ໝາກຕອກ ຕາມລະດູການ ຄືໝາກຄໍ້ນີ້ແລ້ວ ກະຄືຊິສຸກແຫຼະເນາະພີ່ນ້ອງ. ຄົນເຮົາຍັງວ່າແປດສອງຫົນສາມຫົນ ໂອ້ຍ ເບິ່ງເອົາໝາກໄມ້ຕາມລະດູການນີ້ເນາະພີ່ນ້ອງ, ບໍ່ໄດ້ຫົນນຳເຮົາຈັກດີ້. ສາວໂບເກັບເອົາພີ່ນ້ອງ. ຈອງກໍຈອງບໍ່ໄດ້ ຈອງບໍ່ເຖິງ. ມັນມາງອຍຫົວໂພນ ໜ້ອຍໜຶ່ງແລ້ວກໍຮາກເອົາພີ່ນ້ອງເອີຍ. ເບິ່ງໝາກຄໍ້ກະໃຫຍ່ໄວເນາະພີ່ນ້ອງ. ສາວໂບອອກມານາຕອນນັ້ນຍັງນ້ອຍໆໜຶ່ງ ກຳລັງເປັນ ມາມື້ນີ້ພັດບັກໃຫຍ່ໜຶ່ງເດ້ພີ່ນ້ອງ. ກໍຍັງບໍ່ຫຸ້ມກົ້ນຄັກປານໃດເນາະພີ່ນ້ອງເນາະ. ໄປຕໍ່ພີ່ນ້ອງເອີຍ ໄປນາສາວໂບພຸ້ນແຫຼະ. ເບິ່ງຫົນທາງໄປນາສາວໂບພີ່ນ້ອງ. ປ່າກໍຂຽວເບິດແລ້ວພີ່ນ້ອງເອີຍ. ຈັກໜ່ອຍເຫັດປວກເຫັດລະໂງກກໍອອກແລ້ວ ຝົນຕົກຫຼາຍເທື່ອແລ້ວ ຝົນຕົກແຮງມື້ນະ ປາດ ຝົນຕົກແຮງໆ ພີ່ນ້ອງ. ຈັກໜ່ອຍກໍຄືຊິໄດ້ກິນເຫັດປວກເຫັດລະໂງກ ພີ່ນ້ອງເອີຍ. ປ່າກໍປົ່ງຂຽວຊະອຸ່ມລະ ເຂົ້າສູ່ໜ້າຝົນແລ້ວພີ່ນ້ອງເອີຍ. ປ່າຂຽວລະ ເຫັນສີຂຽວງາມໃນບາດນີ້ ປ່າດົງກໍດີ. ຫົນທາງໄປນາສາວໂບ ລ້ຽວຊ້າຍພີ່ນ້ອງ ໄປທາງນີ້ ໄປທາງນີ້. ນີ້ນາພໍ່ໃຫຍ່ພານີ້ພີ່ນ້ອງເອີຍ ມັກປິ່ງນ້ຳໃສ່ນາສາວໂບ ແລະ ພໍ່ໃຫຍ່ພານີ້. ນີ້ກໍຮົ້ວນາສາວມວຍພີ່ນ້ອງ. ປາດ ພີ່ນ້ອງເບິ່ງໃນ ຫຼັກຮົ້ວລົ້ມໝົດແຫຼະ. ຊິໄດ້ເຮັດໃໝ່ອີກ ຕາຍແລ້ວ ນ້ອງສາວໂບນີ້ສ່ຳຊິເມື່ອຍເນາະພີ່ນ້ອງ. ຫຼັກຮົ້ວກໍລົ້ມຈົນໝົດ ໄມ້ກໍຈັກໄມ້ຫຍັງ ປວກກິນບໍ່ ທັງພື້ນມັນເນາະພີ່ນ້ອງ ຫຼືວ່າແນວໃດບຸ. ລົ້ມຫຼາຍອີ່ຫຼີເນາະພີ່ນ້ອງ. ປາດ ຊິໄດ້ເຮັດຮົ້ວນີ້ກໍບໍ່ແມ່ນຂອງງ່າຍພີ່ນ້ອງເອີຍ. ຜູ້ໃດໃຈດີກໍມາເຮັດຊ່ອຍສາວໂບແດ່. ໂອ້ ລົ້ມຫຼາຍອີ່ຫຼີເດ້ພີ່ນ້ອງ. ນາທົ່ງນີ້ກໍບໍ່ໄດ້ເຮັດດອກພີ່ນ້ອງເອີຍ. ສາວມວຍຊື້ອັນໄວ້ອ້ອມຮົ້ວໄວ້ລ້ຽງງົວພີ່ນ້ອງ ບໍ່ໄດ້ເຮັດໄຮ່ໃສ່ນາເລີຍ. ນາທົ່ງນີ້ມີແຕ່ອ້ອມໄວ້ລ້ຽງງົວ ມັນບໍ່ມີທີ່ລ້ຽງແລ້ວເດ້ພີ່ນ້ອງ ຊຸມື້ນີ້ ທີ່ມັນກໍຫ້ອມກໍແຄບ ແລ້ວໃຜກໍລ້ຽງໄຮ່ໃຜນາມັນເດ້ພີ່ນ້ອງເອີຍ. ບໍ່ໄດ້ມີເດີ່ນຄືເຮົາຍັງນ້ອຍວ່າໄປໄລ່ໄປລ້ຽງປາຢູ່ພຸ້ນປາຢູ່ພີ້ ບໍ່ມີພີ່ນ້ອງເອີຍ. ລ້ຽງນາໃຜນາມັນ ຊຸມື້ນີ້ເອົາງົວໄວ້ຫຼາຍກໍບໍ່ດີ. ຕອນນີ້ສາວໂບກໍມາຮອດຖຽງນາແລ້ວ ກໍເຂົ້ານາບໍ່ໄດ້ເນາະ ລັອກປະຕູ ຮົ້ວນາລັອກປະຕູລຽບຮ້ອຍພີ່ນ້ອງເອີຍ. ຮົ້ວນານະຫຼູຫຼາ ປະຕູເຫຼັກລັອກປະຕູ ບັດຮົ້ວບ້ານ ໄມ້ໄຜ່ບ້ານວ່າຊັ້ນ. ຈະແມ່ນຄັກເນາະພີ່ນ້ອງ. ນີ້ກໍຖຽງນາສາວໂບເດີພີ່ນ້ອງເດີ. ອອກມາຮອດໄຮ່ຮອດນາກະສະບາຍ ເຢັນຫູເຢັນຕາເນາະພີ່ນ້ອງ. ໄປພີ່ນ້ອງ ສາວໂບຊິພາຂຶ້ນເບິ່ງຖຽງນາ. ຖຽງນາກໍບໍ່ມີຜູ້ຢູ່ດອກພີ່ນ້ອງເອີຍ ມີແຕ່ຖຽງ ຄົນບໍ່ຢູ່ ບໍ່ມີຄົນນອນໄຮ່ນອນນາແລ້ວ ເປັນໄປແລ້ວຊຸມື້ນີ້. ບໍ່ຄືສະໄໝຢູ່ກັບພໍ່ກັບແມ່ເດ້ພີ່ນ້ອງ ມີພໍ່ມີແມ່ນອນນາ ຍາມມື້ເຊົ້າແລ້ວລູກທ່ຽວອອກມາຫາພໍ່ຫາແມ່ນະ ໂອ້ຍ ຄິດຮອດບັນຍາກາດເກົ່າໆເນາະພີ່ນ້ອງ. ຊຸມື້ນີ້ມີພໍ່ກໍສ່ຳບໍ່ມີພີ່ນ້ອງເອີຍ ປຶກສາຫຍັງກໍບໍ່ໄດ້ ໄດ້ແຕ່ນັ່ງຢູ່ເມາະໆແມະໆ ກິນແລ້ວກໍນອນ ນອນແລ້ວກໍກິນຢູ່ຫັ້ນແລ້ວ. ສ່ຳກັບລ້ຽງລູກອີກຜູ້ໜຶ່ງພຸ້ນແຫຼະເນາະ. ພໍ່ສາວໂບກັບເພິ່ນກະ ຄືສາວໂບເວົ້າສູ່ຟັງຫັ້ນແຫຼະພີ່ນ້ອງເອີຍ. ເພິ່ນບໍ່ຮູ້ສຶກຮູ້ສາຫຍັງແລ້ວ. ເບິ່ງທ້ອງຟ້າກະລາຍ ບໍ່ແມ່ນເຫັດອອກບໍ່ພີ່ນ້ອງ? ເຫັດປວກອອກບໍ່ຈັກພີ່ນ້ອງ ທ້ອງຟ້າລາຍຂະໜາດເລີຍ. ໄປພີ່ນ້ອງ ໄປ ສາວໂບກະຊິໄປທາງນີ້ ກະຊິໄປສູບນ້ຳໃຫ້ງົວກິນກ່ອນພີ່ນ້ອງເອີຍ. ອອກມາແລ້ວກໍຕ້ອງໄປສູບນ້ຳໃຫ້ງົວ. ກະທ່ອມນ້ອຍໃຫ້ພໍ່ໃຫຍ່ແຍ້ມນອນເຢັນກະຫັກເພເບິດ. ນ້ຳໃນໜອງກໍຍັງບໍ່ຫຼາຍ ຍັງຂຸ້ນເອເລຢູ່ພີ່ນ້ອງ. ໃນຕູບນ້ອຍຖຽງນາເກົ່າ ສາວໂບກໍຕັດເສົາລົງເປັນກະເທີບຄອກງົວ ແລ້ວກະຕອນນີ້ສາວມວຍເອົາເຟືອງເຂົ້າໄວ້ໃຫ້ງົວກິນພີ່ນ້ອງເອີຍ ເພາະວ່າມັນບໍ່ມີຫຍ້າ. ຕອນນີ້ສາວໂບກໍຊິມາສູບນ້ຳໄວ້ໃຫ້ງົວພີ່ນ້ອງ. ໃຜອອກມາຮອດນາກໍຕ້ອງສູບນ້ຳໄວ້ໃຫ້ງົວ. ອັນນີ້ຄືນາທົ່ງຖຽງນາໂຄກເດີພີ່ນ້ອງເດີ. ອັນນີ້ຫວ່ານນຳຫຼັງນາແຄມຫ້ວຍເນາະພີ່ນ້ອງ. ນາແຄມຂອງພໍ່ໃຫຍ່ພານັ້ນຊິຫວ່ານກ່ອນ ຕົ້ນກໍຊິງາມກ່ອນເນາະພີ່ນ້ອງເນາະ. ອັນນີ້ກໍຫວ່ານນຳຫຼັງ. ໂອ້ ພີ່ນ້ອງ ສາວໂບຊູມກ້ອງໃຫ້ຈົນຮອດ ປ່ານາສາວໂບຜູ້ຢູ່ໂນນພຸ້ນ ໂນນນາສາວໂບ ປ່າໄກໆພຸ້ນພີ່ນ້ອງເອີຍ. ແຕ່ເຮັດຈັ່ງໃດລະ ສາວໂບຊູມກ້ອງສຸດໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເລີຍ ປ່າຫາງນາສາວໂບ. ສາວໂບກໍຊິຊູມຍ້ອນມາເລື້ອຍໆ ເລື້ອຍໆ. ສາວໂບຢືນຢູ່ຄັນໜອງສາພີ້ໄດ໋ພີ່ນ້ອງ ແຕ່ວ່າສາວໂບຊູມໃຫ້ພໍ່ແມ່ພີ່ນ້ອງເບິ່ງ ບໍ່ແມ່ນໃກ້ໆເດ້ພີ່ນ້ອງ ຫຼຽວຈົນວ່າບັກໄກໆໜຶ່ງ. ຕົ້ນເຂົ້າກໍກຳລັງຂຶ້ນພີ່ນ້ອງເອີຍ ກໍຍັງບໍ່ທັນໄດ້ໃຫຍ່ປານໃດ. ຈັກຊິເປັນຈັ່ງໃດແລ້ວພີ່ນ້ອງເອີຍ ເຮັດນາປີນີ້ກໍດີ ໃສ່ປຸ໋ຍກໍບໍ່ຫຼາຍ ປຸ໋ຍກໍແພງ ໃສ່ຫຼາຍກໍບໍ່ມີເງິນຊື້ເນາະພີ່ນ້ອງ ປຸ໋ຍກໍດີ. ເບິ່ງພີ່ນ້ອງ ສາວໂບເຫັນຮັງນົກ ຢືນຖ່າຍຄລິບຢູ່ ເພິ່ນເຫັນຮັງນົກພີ່ນ້ອງ ເຫັນນົກບິນອອກ ນົກຂຸມພີ່ນ້ອງ. ສາວໂບຢືນຖ່າຍຄລິບຢູ່ ເຫັນນົກຂຸມບິນປຶ້ນອອກ ເບິ່ງ ຫຼຽວເບິ່ງພັດ ຮັງນົກຂຸມພີ່ນ້ອງ ແມ່ລູກສອງໂຕ. ໂອ້ ບຸນແຕ່ສາວໂບບໍ່ຢຽບເນາະພີ່ນ້ອງ ໄປຢຽບນີ້ຕາຍແລ້ວ ເປັນບາບເປັນກຳອີກແລ້ວ ໄປຢຽບລູກນົກຕາຍນີ້ເນາະພີ່ນ້ອງ ເປັນບາບອີກແລ້ວພີ່ນ້ອງເອີຍ. ໄຄແດ່ແຕ່ສາວໂບກໍເບີດເຈີເບີດເຈີຍມາກໍໄຄຢູ່ ບໍ່ໄປຢຽບຮັງນົກ. ນົກອັນນີ້ເຮັດຮັງໃສ່ຂີ້ດິນເນາະພີ່ນ້ອງເນາະ ເຮັດຮັງໃສ່ຂີ້ດິນ ໃສ່ກໍຫຍ້ານ້ອຍໆໜຶ່ງ. ໂອ້ຍ ເບິ່ງລູກນະ ດີ້ນດອກແດກດອກແດກດອກແດກ ພີ່ນ້ອງເອີຍ ກຳລັງປົ່ງຂົນບົວພີ່ນ້ອງ ນ້ອຍໆ ຍັງແດງຢູ່ ຄືລູກໜູນີ້. ຄັນສາວໂບຢຽບແລ້ວຕາຍເນາະພີ່ນ້ອງ ສາວໂບວ່າແຮງກວ່ານີ້ຊ້ຳ. ແມ່ພັດບິນໜີປ່າເລີຍ ສົງໄສມັນຢ້ານສາວໂບຢຽບ ມັນກໍເລີຍບິນອອກພີ່ນ້ອງເອີຍ. ມາຮອດຖຽງບາດນີ້ ມີໝາກຕະກົບພີ່ນ້ອງ ເກັບໝາກຕະກົບກິນພີ່ນ້ອງເອີຍ. ນ້ຳກໍຫິວນ້ຳ ໝາກຕະກົບກໍມີໜ້ອຍດຽວໜຶ່ງພີ່ນ້ອງເອີຍ. ສົງໄສສາວໝວຍເກັບກິນໝົດ ສາວໝວຍມາຍາມໃດເກັບຍາມນັ້ນ. ສາວໂບມັກກິນໝາກຕະກົບເດີພີ່ນ້ອງເອີຍ. ຕັ້ງແຕ່ຍັງນ້ອຍໆນີ້ ໂອ້ຍ ສາວໂບບໍ່ໄດ້ມາຖຽງດອກ ຢູ່ໃສມີຕົ້ນໝາກຕະກົບ ສາວໂບໄປງອຍກິນຢູ່ຫັ້ນ. ຕອນນີ້ກໍມາຮອດຖຽງແລ້ວ ກໍເຊົາເມື່ອຍນອນພັກຜ່ອນແລ້ວພີ່ນ້ອງເອີຍ ພັກຜ່ອນເຊົາມີແຮງ. ເຂົ້າກໍບໍ່ໄດ້ຖືມາພີ່ນ້ອງ ທ້ອງກໍຮ້ອງຈອກໆຢູ່ ນ້ຳກໍບໍ່ໄດ້ຖື ຫິວແຮງ ລືມ ຄິດວ່ານ້ອງໜ້າຊິປະກະຕຸກນ້ຳໄວ້ຢູ່ນາ ເພາະວ່າເຂົາເອົາແກ່ເມືອແກ່ມາ. ສາວໂບຫິວແຮງໆ ພີ່ນ້ອງ ຫິວນ້ຳແຮງ ແລ້ວກໍເມື່ອຍ ອາກາດກໍຮ້ອນໆ ຈະແມ່ນຮ້ອນຄັກຮ້ອນແນ່. ຄລິບນີ້ກໍຊິໄດ້ຂໍລາພໍ່ແມ່ພີ່ນ້ອງໄປພຽງສ່ຳນີ້ເດີພີ່ນ້ອງເດີ ຂໍລາໄປກ່ອນ. ຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເໝິດສູ່ໝ່ອງສູ່ບ່ອນທີ່ເຂົ້າມາຮັບເບິ່ງຮັບຊົມເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ສະບາຍດີ.